ວົ້າພ້ອມກັນເດີ. ອະນິດຈາ ວັດຕະສັງຂາລາ ສັງຂານທັງຫຼາຍທັງປວງບໍ່ທ່ຽງໜໍ ອຸປະທະວາຍະທຳມິໂນ ມີການເກີດຂຶ້ນແລ້ວກໍດັບໄປເປັນທຳມະດາ ອຸປະຈິດຕະວາ ວິລຸດສັນຕິ ເກີດຂຶ້ນແລ້ວກໍດັບໄປ ເຕສັງ ອຸປະສະໂມສຸໂຂ ການເຂົ້າໄປລະງັບສັງຂານເຫຼົ່ານັ້ນເປັນຄວາມສຸກ. ສັບເພສັດຕາ ສັດທັງຫຼາຍທັງປວງ ກຳລັງຕາຍຢູ່ກໍດີ ມະລິງສຸຈະ ຕາຍມາກໍແລ້ວກໍດີ ມະລິດສາເລ ຈະຕາຍໃນຂ້າງໜ້າກໍດີ ຕະເທວະຫັງ ວະລິດສາມິ ໜຶ່ງ ສອງ ນັບໄໝ? ອ້າວ ໂປລະ 5000 ສາມ ສອງ ໜຶ່ງ ເໝືອນກັນ ນັດຖີເມ ເອກະສັງໄຄໂຍ ບໍ່ຕ້ອງມີຄວາມສົງໄສໃນເລື່ອງເຫຼົ່ານີ້ເລີຍ. ອາຈິລັງ ວັດຕະຍັງກາໂຍ ຮ່າງກາຍນີ້ບໍ່ໄດ້ຕັ້ງຢູ່ນານ ຄວນທີ່ຈະໜ້າສັງເວດ. ປັດຖະວິງ ອະວິເສສາຕິ ຈັກນອນທັບຊຶ່ງແຜ່ນດິນ. ສຸດໂທ ອາເປຕາ ວິນຍາໂນ ຄັນປາສະຈາກວິນຍານອັນບໍ່ຖິ້ມເສຍແລ້ວ ນິລັດຖັງ ວະຄະລິງຄະລັງ ເປັນປະດຸດຈະດັ່ງວ່າທ່ອນໄມ້ ແລະ ທ່ອນຟືນ ຫາປະໂຫຍດບໍ່ໄດ້ແລ. ສາທຸ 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 ອະນຸໂມທາມິ. ບໍ່ໄດ້ ໄດ້ອອກສະບາຍ ມັນລຸກ ແມ່ກໍວ່າລັກລີກຍັງໄດ້ເນາະ ຄັນທີ່ລັກລີກຕ່າງແດນ. ມາຈາກໃດພຸດທະອົງ ອະພິຕະພຸດ ເນາະ ຊຶ່ງກໍຂໍນິມົນເອັດໂຍລົມໄປວາງຜ້າໄຕທີ່ໄກຂອງແມ່ຕູ້ຫັ້ນ ແລ້ວກໍໄປດ້ານຫຼັງທາງຫາ ຈັບແກ້ວນ້ຳຢານຄັບ ກັບທ້າວທອງຄຳ ຜູ້ລະສອງໄກ ໃສ່ໄກ່ແມ່ຕູ້ຍັງອະ ຊອກໄໝ? ແມ່ຕູ້ຕັນ ຊອກແມ່ຕູ້ຕັນໄໝ? ຂ້ອຍໄດ້ສອງໄກ່ລະ. ເອົາໃສ່ນີ້ຈ້ະ ເອົາໃສ່ອັນນີ້ກໍໄດ້ເນາະ ໄວ້ດິນດີກວ່າ. ໂອ້ຍ ອັນນັ້ນລະ. ເອົາໃສ່ເກຍໄກ່ເດີ ມີເກຍໄກ່ແລະເກຍກໍໄດ້. ໂອ້ຍ ຈະເກຍຈັ່ງໃດເນາະ ໄປໃສ່ອີກ. ເອົາ ບາດນີ້ ແລ້ວແມ່ນອັນນ່າ ຕໍ່ໄປແລ້ວແມ່ນນາງສີວອນ ນາງທອງຄຳ ນາງບຸນຖົມ ທ້າວບຸນລົມ ນາງກົມມະລີ ນາງສົມມະນີ ທ້າວທອງຄຳ ພໍ່ຕູ້ຈານໄລ. ແມ່ບຸນທະວີ ຍອມເຄົາລົບນຳພະແປດອົງ ລະວັງແປດຂາດແລ້ວນະ. ບອກເຂົາເຈົ້າວ່ານ້ຳຢາໄປພ້ອມແດ່. ເອົານ້ຳຢາໄປພ້ອມເດີ ນ້ຳຢາໄປນຳ ແລ້ວນັ່ງຢູ່ໄກ ແຕ່ອັນນັ້ນ ຢ່າໄປໃກ້ຫຼາຍ ລະໃກ້ຫຼາຍ ຄູບາໄປບໍ່ໄດ້ເດ້. ອັນມັນເຫຼືອແລ້ວເອົາ ອັນທີ່ເອົາເຂົ້າໄວ້ລວມແລ້ວກອງໄວ້ກອງດຽວ. ເອີ ເອົາໄວ້ນຳຕູ້ຈານໄລຫັ້ນແຫຼະ ກອງໄວ້ທາງກາງນຳຕູ້ຈານໄລຫັ້ນແຫຼະ. ອັນນັ້ນຜູ້ວາງຜ້າໄກຫັ້ນ ອອກຈາກອັນນັ້ນນີ້ ມັນອອກຈາກຫໍພະເມລຸມັນເດີ ໄປຄູບາໄປສັກອະນິດຈາກົງຢູ່ຫັ້ນນະ. ພວງມາລາເດ້ເນາະ ທີ່ຍາຍຢາກໄດ້ໃຫ້ວັດ ປາກເບ້ຍ ອັນພວງມາລາ ອັນພວກລົມມັນ ລະແມ່ນໃຫ້ວັດຫົວຊ້າງອັນໜຶ່ງ ວັດຫົວຂົວອັນໜຶ່ງ. ໃຫ້ວັດເບິດ ໃຫ້ວັດເບິດ ວັດບ້ານເຮົາເບິດ ວັດຫົວຂົວອັນໜຶ່ງ ວັດຫົວຂົວອັນໜຶ່ງ. ສາມອັນນະ ເອີ ອັນສາມອັນແລ້ວ ຫົວຊ້າງສອງ ຫົວຂົວໜຶ່ງ ສະພາເພິ່ນວ່ານະ. ແຖວນີ້ໃຄເດ້ ແຜ່ທັງອອກຕົນຍາດໂຍມໄປບໍ່ໄດ້ບໍລິສັດຂອງເຮົາທີ່ມາໃນງານຊາປະນະກິດສົບໃນມື້ນີ້ ເປັນຫຍັງປະກາດ ເກັບແຜ່ທັງໝົດໄດ້ຢູ່ 558,500 ເທົ່າທີ່ທ່ານໄດ້ 122,500 ກີບເນາະ. ອັນນີ້ເປັນເງິນບາດຢູ່ 90 ບາດເດີ. ຮັບຮູ້ນຳກັນເດີ ອອກຕົນຍາດໂຍມຜູ້ທີ່ມາໃນງານຊາປະນະກິດສົບໃນມື້ນີ້ ເພາະວ່າເງິນອັນນີ້ກໍຢູ່ນຳຍາພໍ່ຍາງນີ້ແຫຼະເນາະ ເພາະວ່າຊິໄດ້ໄປກິນເຝີເດ້. ຂໍຂອບໃຈ. ໄດ້ແລ້ວບໍ່? ເອີ ໄດ້ແລ້ວ. ເອົາ ມົນຄູບາອາຈານ ມົນຄູບາແມ່ພໍ່ ໝົດທັງຫ້າບໍ່ ທັງຫົກ ເອີ ໝົດທັງແປດ ມົນ.